ທ່ານຜູ້ຊົມເນາະ ອອກຈາກວຽກງານດັ່ງກ່າວກັນແລ້ວເນາະ ເຮົາມາຕິດຕາມກັນທີ່ການໄຂກອງປະຊຸມໃຫຍ່ຜູ້ແທນອົງຄະນະພັກເມືອງແກ້ວອຸດົມຄັ້ງທີ 8 ຢ່າງເປັນທາງການ. ກອງປະຊຸມໃຫຍ່ຜູ້ແທນອົງຄະນະພັກເມືອງແກ້ວອຸດົມຄັ້ງທີ 8 ໄດ້ໄຂຂຶ້ນຢ່າງເປັນທາງການໃນວັນທີ 19 ຫາວັນທີ 20 ມີນາ 2025 ນີ້ ໂດຍການເຂົ້າຮ່ວມຂອງສະຫາຍ ຄຳພັນ ສິດທິດຳພາ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງແຂວງວຽງຈັນ, ມີສະຫາຍ ວິລະວຸດ ປະກິດ ເລຂາພັກເມືອງ, ເຈົ້າເມືອງແກ້ວອຸດົມ, ມີການນຳຂັ້ນແຂວງ, ຄະນະຊີ້ນຳການກະກຽມກອງປະຊຸມ, ພ້ອມດ້ວຍແຂກຖືກເຊີນ ແລະ ຜູ້ແທນກອງປະຊຸມເຂົ້າຮ່ວມທັງໝົດຢູ່ທີ່ 109 ສະຫາຍ, ເຊິ່ງເປັນຕົວແທນໃຫ້ແກ່ສະມາຊິກພັກໃນທົ່ວເມືອງຈຳນວນ 1,136 ສະຫາຍ. ສະຫາຍ ວິລະວຸດ ປະກິດ ເລຂາພັກເມືອງ, ເຈົ້າເມືອງແກ້ວອຸດົມ ໄດ້ກ່າວເປີດກອງປະຊຸມວ່າ, ກອງປະຊຸມໃຫຍ່ຄັ້ງທີ 8 ນີ້ ຂອງອົງຄະນະພັກເມືອງແກ້ວອຸດົມ ໄຂຂຶ້ນໃນທ່າມກາງບັນຍາກາດທີ່ທົ່ວພັກ, ທົ່ວກຳລັງປະກອບອາວຸດ ແລະ ທົ່ວປວງຊົນລາວທັງຊາດ, ເວົ້າສະເພາະກໍແມ່ນປວງຊົນຊາວເມືອງແກ້ວອຸດົມ ພວມຂຸ້ນຂ້ຽວຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ມະຕິທີ 6 ຂອງອົງຄະນະພັກແຂວງວຽງຈັນ ແລະ ມະຕິທີ 7 ຂອງອົງຄະນະພັກເມືອງແກ້ວອຸດົມ, ຕິດພັນກັບການກະກຽມ ແລະ ດຳເນີນກອງປະຊຸມໃຫຍ່ສາມຂັ້ນຂອງພັກຢ່າງເປັນຂະບວນການກວ້າງຂວາງ ແລະ ດ້ວຍຄວາມປີຕິຍິນດີທີ່ເຫັນວ່າທົ່ວເມືອງພວກເຮົາມີສະຖຽນລະພາບທາງການເມືອງຢ່າງໜັກແໜ້ນ, ສັງຄົມມີຄວາມສະຫງົບ ແລະ ມີຄວາມເປັນລະບຽບຮຽບຮ້ອຍໂດຍພື້ນຖານ. ເສດຖະກິດສັງຄົມມີການພັດທະນາດ້ວຍບາດກ້າວ ແລະ ທ່ວງທ່າໃໝ່. ປະຊາຊົນບັນດາເຜົ່າມີຄວາມສາມັກຄີປອງດອງເປັນປຶກແຜ່ນ, ທັງມີຄວາມເຊື່ອໝັ້ນຕໍ່ການນຳພາຂອງພັກ, ການຄຸ້ມຄອງຂອງລັດ ຕາມທິດທາງສ້າງລັດແຫ່ງກົດໝາຍເທື່ອລະກ້າວ, ເສີມຂະຫຍາຍສິດເປັນເຈົ້າຂອງປະຊາຊົນ, ໂດຍປະຊາຊົນ ແລະ ເພື່ອປະຊາຊົນ. ຖັນແຖວສະມາຊິກພັກ, ພະນັກງານ ໄດ້ຮັບການບຳລຸງ, ຍົກລະດັບ ແລະ ສ້າງຄວາມເຂົ້າໃຈໃນຂະບວນການວຽກງານຕົວຈິງ. ຖານະບົດບາດ ແລະ ອິດທິພົນຂອງອົງຄະນະພັກເມືອງໄດ້ຮັບການເຊີດຊູສູງຂຶ້ນ, ສາມາດນຳພາເມືອງແກ້ວອຸດົມພັດທະນາໄປສູ່ຈຸດໝາຍທີ່ວາງໄວ້. ເຊິ່ງກອງປະຊຸມຈະໄດ້ຜ່ານບົດລາຍງານການເມືອງ, ແຜນພັດທະນາເສດຖະກິດສັງຄົມ, ບົດສັງລວມການນຳພາລວມ ເພື່ອສະຫຼຸບຜົນງານການເຄື່ອນໄຫວ 5 ປີຜ່ານມາ ແລະ ກຳນົດທິດທາງວິທີແກ້ໄຂທີ່ຖືກຕ້ອງໃນຕໍ່ໜ້າ. ພ້ອມກັນນັ້ນກໍຍັງມີການປ່ອນບັດເລືອກຕັ້ງເອົາຄະນະບໍລິຫານງານພັກເມືອງແກ້ວອຸດົມຊຸດທີ 8 ເພື່ອນຳພາຊີ້ນຳເມືອງແກ້ວອຸດົມໃຫ້ມີການພັດທະນາໃນທຸກດ້ານຢ່າງໜັກແໜ້ນ, ມີບາດກ້າວໃໝ່ຂະຫຍາຍຕົວຢ່າງບໍ່ຢຸດຢັ້ງ. ສະຫາຍເລຂາພັກເມືອງກ່າວຕື່ມອີກວ່າ, ຈຸດປະສົງ ແລະ ລະດັບຄາດໝາຍຂອງກອງປະຊຸມແມ່ນມີຄວາມໝາຍຄວາມສຳຄັນຫຼາຍ. ດັ່ງນັ້ນ, ເຊື່ອວ່າບັນດາສະຫາຍຈະຍົກສູງຄວາມຮັບຜິດຊອບຂອງການເມືອງຂອງຕົນ, ເສີມຂະຫຍາຍປະຊາທິປະໄຕຢ່າງກວ້າງຂວາງ, ສຸມສະຕິປັນຍາເຂົ້າໃນການຄົ້ນຄວ້າປະກອບຄຳຄິດຄຳເຫັນ, ກ້າວໄປສູ່ຄວາມເປັນເອກະພາບສູງ, ເຮັດໃຫ້ກອງປະຊຸມໃນຄັ້ງນີ້ມີເນື້ອໃນຄົບຖ້ວນ ແລະ ບັນລຸຜົນສຳເລັດຢ່າງມີປະສິດທິຜົນ, ສຳເລັດທຸກໜ້າທີ່ວຽກງານທຸກປະການນັ້ນເອງ ທ່ານຜູ້ຊົມເນາະ. ນີ້ກໍຄືທາງດ້ານກອງປະຊຸມໃຫຍ່ຜູ້ແທນອົງຄະນະພັກແກ້ວອຸດົມຄັ້ງທີ 8 ກໍຖືວ່າໄດ້ເປີດຂຶ້ນຢ່າງເປັນທາງການກັນແລ້ວ ທ່ານຜູ້ຊົມເນາະ, ວັນທີ 19 ຫາວັນທີ 20 ມີນາ 2025 ນີ້ເອງ ທ່ານຜູ້ຊົມເນາະ. ແລະ ໃນຄັ້ງນີ້ຕ້ອງຂໍຂອບໃຈພາບຂ່າວຈາກນັກຂ່າວເມືອງແກ້ວອຸດົມ.